ອນນີ້ກຳລັງປຸງເຫຍື່ອ ຊິໄປໃສ່ ຊິໄປໃສ່ ຊິໄປໃສ່ດັກປາຊິວ ດັກປາຊິວທີ່ທຸກຄົນໄດ້ ດຽວຊິເອົາມາໃຫ້ເບິ່ງ. ຊິພາໄປໃສ່ ນີ້ແມ່ນລອບດັກປາຊິວ ເນາະ ເຫັນແບບເຂົາເຮັດໃນຕິກຕັອກກຳລັງຮິດນະ ໃນຕິກຕັອກ ໃນເຟສ ໃນຢູທູບອີ່ຫຍັງ ເຫັນເຂົາເຮັດ ຄືວ່າໝານດີ. ດຽວຈະໄປລອງລຸ້ນກັນວ່າມັນຊິໄດ້ຫຼືບໍ່ເນາະມື້ນີ້. ເຫຍື່ອຈະມີທາງໃດຈະພົນ? ເຫຍື່ອມັນມີຂີ້ຮຳ ແລ້ວກະເຂົ້າສຸກທີ່ເຮົາກິນນະ ຕາມໄປດ້ວຍສິ່ງທີ່ສຳຄັນ ນັ້ນກໍຄື ກະປິ. ໄປ ໄປໄດ້. ອ່ະ ດຽວເຮົາມາລຸ້ນກັນເນາະ ວ່າເຮົາຊິໄດ້ຫຼືບໍ່. ໃສ່ໄວ້ປະມານຊົ່ວໂມງໜຶ່ງ ຫຼື 30 ນາທີກໍໄດ້. ອ່ະ ແລ້ວຈັ່ງໄປລຸ້ນກັນໃໝ່ວ່າມັນຊິໄດ້ຫຼືບໍ່. ໄປ ໄປກັນໄດ້. ເອີ ເກືອບຄ້ຳຂາດ. ຕອນນີ້ກຳລັງຍ່າງໄປໜອງ ບ່ອນທີ່ມີປາຊິວ. ອ່ະ ຊິມາຮອດມາຈອດມາເຖິງແລ້ວເນາະ ບ່ອນທີ່ເຮົາຈະໃສ່ດັກປາຊິວວ່າຊິໄດ້ຫຼືບໍ່ ດຽວໄປລຸ້ນກັນ. ໜອງບົວບ້ານເຮົາເອງ. ຕອນນີ້ກຳລັງຊິໃສ່ເຫຍື່ອປາຊິວ ລອບດັກປາຊິວ ໄດ້ມາຈາກຢູທູບ. ອ່ະ ກຳລັງແຫຼະ ອາດຈະລົງໄປໃສ່ເລີຍ. ວິທີໃສ່ ເອົານ້ຳໃສ່ຈັກໜ້ອຍເນາະ ໃສ່ກະຕຸກ ແລ້ວປາຊິວມັນຈະເຫັນ. ຫຼັງແລກຜ່ານໄປແລ້ວ ຈະໃສ່ຫຼັງທີສອງຕໍ່. ເອົາເລີຍຕິຊັ້ນນະ ບໍ່ພໍ ບໍ່ໝົດ ແລ້ວມັນຊິໝົດກ່ອນຕິນີ້. ເອີ ໃສ່ກໍໃສ່ແບບດຽວເນາະ ໃສ່ແບບເກົ່າ ໃສ່ນຳປາຫຍ້າ ເພາະວ່າປາມັນຈະມັກຢູ່ນຳມືໄມ້ ຍາມກາງເວັນມັນຮ້ອນ. ແລ້ວເຮົາດັກປະໄວ້ຊື່ໆເນາະ ແຕ່ອີກປະມານຊົ່ວໂມງ ຫຼື 30 ນາທີ ເຮົາຈະມາຢາມໃໝ່. ໃສ່ບໍ່? ໃສ່ບໍ່? ໃສ່ເລີຍ ໃສ່ເລີຍ. ລອບດັກປາຊິວ. ອ່ະ ດັກໄປ. ໄປໃສ່ມັນໄດ້ອີກພຸ້ນ. ອັນນີ້ສາມຫຼັງເນາະ ເຮົາໃສ່ແລ້ວ ເຮົາຊິໄປໃສ່ໜອງໃໝ່ເນາະ. ໜອງກໍຂ້າງກັນ. ມັນຊິໄດ້ສະແຕັກຫຼືບໍ່ ແລ້ວໄປລຸ້ນກັນເນາະ. ຕະ ນ້ຳໜອງມັນຈະເກີນນຳໜອງ. ໜອງໂຕນີ້ກໍຂຽວໃສເນາະ. ໃສ່ບໍ່? ໃສ່ບໍ່? ໃສ່ ໃສ່ລອງເບິ່ງເນາະວ່າຊິຖືກຫຼືບໍ່. ເພາະນ້ຳມັນຂຽວຫຼາຍອະ. ເບິ່ງຕາມລັກສະນະຂອງນ້ຳມັນກໍບໍ່ຮູ້ວ່າມັນຊິເຂົ້າຫຼືບໍ່ນະ. ແຕ່ວິທີໃສ່ນີ້ຕ້ອງໃສ່ນ້ຳສີໃສໆເນາະ ມັນຈັ່ງຊິຖືກດີ ເພາະວ່າປາມັນເຫັນຫູ. ເຮົາໃສ່ບ່ອນນີ້ເພື່ອວ່າກັນບໍ່ໃຫ້ແບບ ເພາະມັນມີລົມ ດຽວລົມມັນຈະພາໄປທົ່ວທີ່ ມັນຈະບໍ່ໄດ້. ໂອ້ຍ ຍັງສອງຫຼັງ ຍັງສອງຫຼັງ. ນີ້ເນາະ ໄປໃສ່ຢູ່ນີ້. ກາງເວັນຄືບໍ່ເຫັນຫອຍ. ອ່ະ ແຕ່ວ່າມັນກັບມາໃສ່ບ່ອນເກົ່າ ວ່າໜອງຕົວນັ້ນມັນແຫຼມດຳຫຼາຍ ບໍ່ຮູ້ວ່າປາມັນຊິເປັນສີໃດນະ ເອີ ບໍ່ຄ່ອຍໂອເຄປານໃດ. ດຽວມາເບິ່ງກັນເນາະວ່າມັນຊິໄດ້ຫຼືບໍ່. ໃສ່ແລ້ວແລ້ວນະ ໄປ ດຽວກັບໄປເບິ່ງລັງຕົວນັ້ນວ່າມັນຊິຖືກຫຼືບໍ່ ຄັນແນວມັນມີມັນຈະຖືກ ໄປ. ເຫັນແຕ່ປາຊິວລອຍເນາະ ມັນບໍ່ທັນເຂົ້າ. ບາດໜຶ່ງເນາະ ແຕ່ 1 ໂມງຫາກໍມາຢາມ. ນີ້ມັນເຂົ້າໄປໃນແກບຫັ້ນນະ. ໄປກັນທຸກຄົນ ເບິ່ງໝໍ ເຂົ້າມາເບິ່ງໝໍແມ່ເອີຍ. ເອົາໃສ່ເລີຍ. ຈະໃສ່ເລີຍ ບໍ່ຕ້ອງເອົາແບບນີ້. ແຕ່ຍັງເຫັນສີ່ຫ້າໂຕເນາະ ເຮົາກໍຈະບໍ່ປ່ອຍມັນໄວ້. ໃສ່ຕື່ມບໍ່? ບໍ່. ເກັບເລີຍ. ເກັບເລີຍ. ເອົາໄປຖິ້ມເຮັດຫຍັງເລີຍ ມາໄວ້ນຳເກີບ. ນີ້ໄມ່ໄດ້ເຍີະ ໄດ້ຢູ່ 10 ກວ່າຕົວ. ຊ່າງມັນ 10 ກວ່າຕົວກໍຊ່າງມັນ. ໃສ່ນ້ຳເລິກມັນໄດ້. ພີ່ນ້ອງ ພີ່ນ້ອງ ໃສ່ແຕ່ 1 ໂມງພຸ້ນ ຫາກໍມາຢາມ. ຖ້າມີໂອກາດໄດ້ຫຼາຍ ມີເປີເຊັນໄດ້ຫຼາຍຢູ່. ໜ້າຈະໄດ້ຖ້ວຍພາເຂົ້າໜຶ່ງພຸ້ນແຫຼະໂຕນີ້. ມີປາໃຫຍ່ ປານ້ອຍ ປາສ້ອຍກໍມີ. ອຸ້ຍ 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 ເອີຍ ພໍໄດ້ອອມແລງ. ສັງໂຕນີ້ບໍ່ຖືກ ໃສ່ນອກຫຼາຍ. ໂຕນີ້ກໍໄດ້ໜ້ອຍໜຶ່ງ 10 ກວ່າຕົວ 10 ກວ່າຕົວ 10 ປາຍຕົວ.